ສະຫວັດດີເດີ້ຄັບພໍ່ແມ່ພີ່ນ້ອງ, ຄລິບນີ້ບ່າວພອນຊິພາໄປຮັບຊົມການທຳຖະໜົນຫົນທາງພູມະເຂີອີກແລ້ວພໍ່ແມ່ພີ່ນ້ອງ. ເປັນຖະໜົນເສັ້ນໃໝ່ເພີ່ມເຕີມຂຶ້ນມາເນາະ ເພື່ອຊິຂະຫຍາຍຖະໜົນຫົນທາງໃຫ້ມັນເຊື່ອມກັນລະຫວ່າງພູມະເຂີ ປາສາດຕາເມີນທົມນະ ຊ່ອງອ່ານມາພໍ່ແມ່ພີ່ນ້ອງ. ຕອນນີ້ມີພະມີປະຊາຊົນເນາະ ມາຊ່ວຍກັນສ້າງພໍ່ແມ່ພີ່ນ້ອງ, ທາງພາກປະຊາຊົນເພິ່ນກໍມາເຮັດກັບເຂົ້າກັບນ້ຳໃຫ້ ໃຫ້ຕາຮອກຕາຫານ ເຂົ້າກົງເຂົ້າກ່ອງ. ໂອ້ຍ ພໍ່ແມ່ພີ່ນ້ອງ ເຫັນແລ້ວອົບອຸ່ນໃຈເນາະ. ນີ້ແຫຼະເຂົາຮຽກວ່ານິໄສ ແລະກະຄວາມຊ່ວຍເຫຼືອຊຶ່ງກັນແລະກັນຂອງພໍ່ແມ່ພີ່ນ້ອງຊາວຝັ່ງໄທເນາະ ພໍ່ແມ່ພີ່ນ້ອງ. ດຽວເຮົາພາໄປຮັບຊົມຄລິບພ້ອມໆກັນ. ພໍ່ແມ່ພີ່ນ້ອງເອີຍເນາະ ເປີດມາກະຊິມີຫຼວງພອກຫຼວງພໍ່ເນາະ ປະຊາຊົນມາຊ່ວຍກັນຕີປູນຄົນລະໄມ້ຄົນລະມື ພໍ່ແມ່ພີ່ນ້ອງຊ່ວຍກັນເກັບກູ້ເນາະ ສະຫຼົງສະລາມ ໃບໄມ້ໃບຫຍ້າທີ່ມັນລົງ ທີ່ເພິ່ນໃຊ້ລົດບຸກເບີກ ພໍ່ແມ່ພີ່ນ້ອງ ເພື່ອຊິເທເປັນຖະໜົນຄອນກຣີດເນາະ. ນີ້ແຫຼະເຂົາຮຽກວ່ານ້ຳໃຈຂອງຊາວໄທເນາະ ບໍ່ເຄີຍປະບໍ່ເຄີຍຖິ້ມກັນ ຊ່ວຍເຫຼືອຊຶ່ງກັນແລະກັນດີຄັກພໍ່ແມ່ພີ່ນ້ອງ. ບໍ່ວ່າຊິເປັນທະຫານເນາະ ປະຊາຊົນ ທາງທະຫານສັ່ງເພິ່ນກໍໃຊ້ລົດເນາະ ໃຊ້ລົດບຸກເບີກພໍ່ແມ່ພີ່ນ້ອງ ເພື່ອຊິເກດທາງເນາະ ແລ້ວກໍຊິເທຄອນກຣີດ. ເພື່ອຊິແລ້ວກໍບໍ່ແມ່ນງ່າຍພໍ່ແມ່ພີ່ນ້ອງ ເພາະວ່າເພິ່ນໄດ້ເຮັດໃຫຍ່ເຮັດງາມ ແລ້ວກໍມີມາດຕະຖານສູງພໍ່ແມ່ພີ່ນ້ອງ. ນີ້ແຫຼະກໍຊິເປັນໜ່ວຍງານທະຫານສັ່ງເນາະ. ນີ້ກໍຊິເປັນພື້ນທີ່ທີ່ເພິ່ນເຮັດແລ້ວພໍ່ແມ່ພີ່ນ້ອງ, ບາງສ່ວນກໍເຮັດແລ້ວ ບາງສ່ວນກໍເລີ່ມທຳ ເພາະວ່າຖະໜົນໃນເຂດຊາຍແດນ ທາງພາກລັດ ແລະ ພາກທະຫານເພິ່ນຊິເຮັດໃຫ້ເຊື່ອມໂຍງກັນໝົດເລີຍພໍ່ແມ່ພີ່ນ້ອງ ເພື່ອໃຫ້ເດີນທາງໄປມາສະດວກ ແລ້ວກໍຊິເປັນທີ່ທ່ອງທ່ຽວໃຫ້ປະຊາຊົນຊາວຝັ່ງໄທນີ້ ອາດຈະເປັນທີ່ເຊັກອິນໃນອະນາຄົດພໍ່ແມ່ພີ່ນ້ອງ ເພື່ອຊິຂົນ ຫຼືວ່າທຸກສິ່ງທຸກຢ່າງຂຶ້ນໄປໃນເຂດຊາຍແດນໃຫ້ມັນງ່າຍຂຶ້ນພໍ່ແມ່ພີ່ນ້ອງ. ໂອ້ ພໍ່ແມ່ພີ່ນ້ອງເບິ່ງແດ່ ເພິ່ນເຮັດງາມເຮັດຄັກເຮັດມາດຕະຖານເນາະ. ທະຫານສັ່ງນີ້ເພິ່ນກໍເກັ່ງເນາະພໍ່ແມ່ພີ່ນ້ອງ ເພິ່ນເກັ່ງແຮງໃດ໋. ມີຝີໄມ້ລາຍມືໃນການປະສົມປູນເນາະ ການວັດລາງເນາະ ການທຳຖະໜົນ. ໂອ້ໂຫ ພໍ່ແມ່ພີ່ນ້ອງ ນີ້ກໍຄືປະຊາຊົນທີ່ມາເຮັດກັບເຂົ້າກັບນ້ຳໃຫ້ພໍ່ແມ່ພີ່ນ້ອງ ມາເຮັດຄໍໝູຍ່າງໃຫ້ກິນ. ນີ້ຄືຍ່າງຄໍໝູຍ່າງໄມ່ທັນເລີຍນະຄະ ຄືເຕົາທີ່ເອົາມາຍ່າງຄືມີເຕົາອັນດຽວນະຄະ ແລ້ວເອົາຄໍໝູທີ່ມາຍ່າງອະປະມານ 80 ໂລນະຄະ ກໍເລີຍມາຍຶດເຕົາຂອງຄຸນລຸງຮ້ານຄ້າຍ່າງ ທີ່ຊາວບ້ານແຖວນີ້ມາຊ່ວຍຍ່າງຄໍໝູນະຄະ ເພາະວ່າຍ່າງໄມ່ທັນເລີຍຄ່ະ. ນ້ຳໃຈຂອງຊາວໄທພໍ່ແມ່ພີ່ນ້ອງເອີຍ ເຮັດຄໍໝູຍ່າງ ເຮັດສົ້ມຕຳໃຫ້ທະຫານ. ໂອ້ ເຫັນແລ້ວກໍອົບອຸ່ນໃຈພໍ່ແມ່ພີ່ນ້ອງເນາະ. ແບບນີ້ມັນກໍມີແຮງກະເຕື້ອງເນາະ ກຳລັງໃຈຢ່າງດີ ໃຫ້ທະຫານມີກຳລັງພໍ່ແມ່ພີ່ນ້ອງ. ກໍທຳອາຫານລ້ຽງພີ່ໆທະຫານເສັດແລ້ວກໍກັບບ້ານນະຄະ. ເຮັດກັບເຂົ້າກັບນ້ຳໃຫ້ທະຫານພໍ່ແມ່ພີ່ນ້ອງ ແລ້ວກໍເປັນໝູ່ບ້ານລອບຂ້າງເນາະ ທີ່ເຂດຊາຍແດນກໍເຮັດກັບເຂົ້າກັບນ້ຳ ເຂົ້າກ່ອງເນາະພໍ່ແມ່ພີ່ນ້ອງ ເປັນເຂົ້າ ໂອ້ ໄກ່ທອດ ຊອດມະເຂືອເທດ ພໍ່ແມ່ພີ່ນ້ອງ ບໍ່ຕ້ອງຫ່ວງເນາະ ທະຫານໄທກິນອີ່ມທ້ອງແນ່ນອນພໍ່ແມ່ພີ່ນ້ອງ ບໍ່ຕ້ອງຢ້ານອົດຢ້ານຫິວ ເພາະວ່າປະຊາຊົນຊາວໄທນີ້ເພິ່ນບໍ່ປະບໍ່ຖິ້ມກັນເນາະ. ອັນນີ້ກໍຄືເປັນຫຼວງພອກຫຼວງພໍ່ກໍມາຊ່ວຍກັນຄົນລະໄມ້ຄົນລະມືເນາະ ແລ້ວກະເຊື່ອມໂຍງ ແລ້ວກະໃສ່ຊື່ບາງພື້ນທີ່ບາງຖະໜົນກໍໃສ່ວ່າຖະໜົນພະທຳ ກໍຄືເປັນນ້ຳໃຈຂອງຊາວໄທ ແລະໃນເຂດຊາຍແດນ ແລ້ວກໍທະຫານຊ່ວຍເຫຼືອກັນ ຊ່ວຍກັນທຳ ຊ່ວຍກັນສ້າງຂຶ້ນມາພໍ່ແມ່ພີ່ນ້ອງ. ອະນາຄົດຂ້າງໜ້າກໍອາດຊິເປັນທີ່ທ່ອງທ່ຽວງາມໆເນາະ. ວາດສະໜາມີ ບ່າວພອນກໍອາດຊິໄດ້ໄປທ່ຽວໄປເບິ່ງຄືກັນ ໄວ້ໃຫ້ສະຖານທີ່ທຸກສິ່ງທຸກຢ່າງມັນລົງໂຕພໍ່ແມ່ພີ່ນ້ອງ ບ່າວພອນກໍອາດຊິໄດ້ໄປພົບໄປທ່ຽວໄປຊົມເນາະ ໄປຖ່າຍຄລິບນີ້ແຫຼະ. ບ່າວພອນກໍເປັນອີກໜຶ່ງທີ່ແບບວ່າຄົນທີ່ມັກຖ່າຍຄລິບ ພໍ່ແມ່ພີ່ນ້ອງ ມັກຖ່າຍຄລິບ ມັກຖ່າຍທຳສິ່ງໆຕ່າງໆທີ່ກ່ຽວກັບປະເທດໄທເນາະ. ນີ້ກໍຄືຖະໜົນກຳລັງເທຄອນກຣີດ ພໍ່ແມ່ພີ່ນ້ອງເບິ່ງເອົາໄດ໋ ມັນບໍ່ແມ່ນເລື່ອງງ່າຍເນາະ. ຖ້າທະຫານບໍ່ມີຝີມື ບໍ່ມີການຮຽນມາ ກໍບໍ່ສາມາດເຮັດຖະໜົນທີ່ມັນໄດ້ມາດຕະຖານແບບນີ້ໄດ້ ພໍ່ແມ່ພີ່ນ້ອງ. ນີ້ກໍເປັນພາກລັດ ແລະປະຊາຊົນ ແລະທະຫານເພິ່ນຊ່ວຍກັນ ທະຫານແກະທາງ ປະຊາຊົນຕີປູນ ແລ້ວກໍມີທະຫານຊອກທະຫານຊ່າງເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ໂອ້ໂຫ ພໍ່ແມ່ພີ່ນ້ອງເນາະ ບ່າວພອນກໍປຶ້ມໃຈແຮງ ເຫັນນ້ຳໃຈຄົນໄທເນາະ ເພິ່ນຮັກແພງກັນຫຼາຍ. ຊ່ວຍເຫຼືອກັນດີ ຄົນລະໄມ້ຄົນລະມື. ປະຊາຊົນເຮັດກັບເຂົ້າ, ທະຫານເຮັດຖະໜົນຫົນທາງ, ແກດຖະໜົນຫົນທາງຂຶ້ນໄປເນາະ, ແລ້ວກໍຊິໄດ້ຖະໜົນງາມໆຂຶ້ນພູມະເຂືອ. ທາງພູມະເຂືອເພິ່ນກໍຊິໄດ້ປັກຫຼັກປັກຖານເນາະ, ເຮັດເສົາທຸງຊົກທຸງຊາດ, ປຸກແຄ້ມທະຫອກທະຫານຂຶ້ນມາ. ຖ້າສະຖານະການມັນງຽບສະຫງົບລົງໄປແລ້ວ, ອະນາຄົດປະເທດໄທ ຫຼືວ່າຊາວໄທເຮົານີ້ ອາດຊິເຮັດເປັນທີ່ທ່ອງທ່ຽວ. ຊຶ່ງບ່າວພອນກໍໄດ້ເຫັນຄລິບບາງສ່ວນຫຼາຍຄລິບແລ້ວລະ ພໍ່ແມ່ພີ່ນ້ອງ. ໂອ້ ເວົ້າເລື່ອງວິວເນາະ, ປະເທດໄທນີ້ເປັນປະເທດໜຶ່ງທີ່ໂຊກດີທີ່ມີຊັບພະຍາກອນທີ່ຄົບເນາະ, ບໍ່ວ່າຊິເປັນທະເລ ພໍ່ແມ່ພີ່ນ້ອງ, ທຳມະຊອກທຳມະຊາດເນາະ, ພູຂອກພູເຂົາມີຄົບເບິດໃນປະເທດໄທເນາະ. ນີ້ແຫຼະປະເທດໄທ, ປະເທດອື່ນໆກໍຊຶ່ງວ່າຢາກມາຖິ້ນມາທ່ຽວ. ນີ້ກໍເປັນທຸງຊາດ ພໍ່ແມ່ພີ່ນ້ອງ, ທຸງຊາດກໍເຮັດເສົາຢ່າງດີ ມາດຕະຖານເປັນສັນຍະລັກ, ນີ້ຄືຜືນແຜ່ນດິນໄທເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ເຫັນບໍ່ນີ້ ວິວສວຍແຮງ ພໍ່ແມ່ພີ່ນ້ອງ, ວິວສວຍງາມແຮງເນາະ. ນີ້ແຫຼະ ຊາວກຳປູເຈຍເພິ່ນຈຶ່ງລັກລອບຂຶ້ນມາ ຍ້ອນຢາກຂຶ້ນມາໄດ້ສະຖານທີ່ ມັນເປັນສະຖານທີ່ທີ່ສວຍງາມ ພໍ່ແມ່ພີ່ນ້ອງ, ສະຖານທີ່ທີ່ສວຍງາມອີ່ຫຼີເນາະ ພູມະເຂືອນີ້. ທາງຂຶ້ນພູມະເຂືອ ໜາວນີ້ເຈີກັນ ເຫັນບໍ່ພໍ່ແມ່ພີ່ນ້ອງ, ຊ່ວງລະດູໜາວນີ້ຂຶ້ນໄປເບິ່ງໝອກເນາະ, ແລ້ວກໍຈະເປັນສະຖານທີ່ທ່ອງທ່ຽວແຫຼ່ງໃໝ່ຂອງປະເທດໄທເນາະ. ກໍເຫັນດີເຫັນພ້ອມນຳພໍ່ແມ່ພີ່ນ້ອງ ເພາະວ່າສະຖານທີ່ນີ້ງາມໆເນາະ, ແລ້ວກໍເປັນສະຖານທີ່ໜຶ່ງທີ່ເປັນທີ່ນັບຖື ແລ້ວກໍໜ້າຈາລຶກໄວ້ໃນປະຫວັດສາດ ເພາະວ່າທະຫານໄທໄດ້ໄປສູ້ລົບ ແລ້ວກະເອົາກັບຄືນມາໄດ້ເນາະ. ກະເປັນສະຖານທີ່ທີ່ໃຫ້ຄວາມສະໜັບສະໜູນ ພໍ່ແມ່ພີ່ນ້ອງສະໜັບສະໜູນຊ່ວຍກັນເນາະ, ປົກປັກຮັກສາຜືນແຜ່ນດິນໄທໄວ້ ແລ້ວກະຊ່ວຍກັນໂປຣໂມດ ແລະ ຂຶ້ນໄປທ່ອງທ່ຽວ. ນີ້ກໍສວຍງາມແຮງ ພໍ່ແມ່ພີ່ນ້ອງ, ຍອມຮັບວ່າສວຍງາມແຮງອີ່ຫຼີ. ສະຖານທີ່ກໍແບບວ່າ ໂອ້ໂຫ ເປັນພູຂອກພູເຂົາເນາະ. ບາງພື້ນທີ່ກໍເຮັດແລ້ວເນາະ, ບາງພື້ນທີ່ກໍເຮັດແລ້ວລຽບຮ້ອຍ, ກໍຄືເວົ້າແຫຼະ ພໍ່ແມ່ພີ່ນ້ອງ, ເພື່ອຊິເຮັດແລ້ວກໍໃຊ້ເວລານານຢູ່ ເພາະວ່າຖະໜົນມັນຄ່ອນຂ້າງທຳລຳບາກເນາະ, ທຳລຳບາກ ເປັນພູເປັນເຂົາເນາະ. ບາງພື້ນທີ່ກໍອາດຊິທຳງ່າຍ, ບາງພື້ນທີ່ກໍອາດຊິທຳຍາກ, ກໍທະຫານເພິ່ນກໍທຳເຕັມທີ່ເນາະ, ປະຊາຊົນຊາວໄທໃນເຂດຊາຍແດນເຂດນັ້ນເພິ່ນກະໃຫ້ຄວາມສະໜັບສະໜູນກັນເນາະ, ຊ່ວຍເຫຼືອກັນ ມາທຳຖະໜົກຖະໜົນຊ່ວຍກັນນັ້ນແຫຼະ. ອະນາຄົດນີ້ກໍຊິເປັນສະຖານທີ່ງາມໆໃຫ້ພໍ່ແມ່ພີ່ນ້ອງຊາວກຸງເທບ ແລະ ຊາວຕ່າງຈັງຫວັດໄປຫຼິ້ນໄປທ່ຽວ. ມັນບໍ່ແນ່ບໍ່ນອນເນາະ ພໍ່ແມ່ພີ່ນ້ອງ, ເພາະວ່າການພັດທະນາຂອງປະເທດໄທມັນຄ່ອນຂ້າງເລັວ. ຖ້າເພິ່ນຢາກເຮັດສະຖານທີ່ທ່ອງທ່ຽວກໍບໍ່ເກີນປີໜຶ່ງ ບ່າວພອນວ່າເນາະ, ໄປສ້າງຣີສົງຣີສອດ ຫຼືວ່າສ້າງບາງສິ່ງບາງຢ່າງໃຫ້ເປັນທີ່ໜ້າຂຶ້ນເບິ່ງຂຶ້ນຊົມເນາະ, ເປັນທີ່ເຊັກອິນເນາະ, ເພາະວ່າປະຊາຊົນຄົນໄທນີ້ສະໜັບສະໜູນ ແລ້ວກໍມັກ ເປັນປະເທດໜຶ່ງທີ່ວ່າປະຊາຊົນມັກທ່ຽວ ມັກຊົມທຳມະຊາດຢູ່ແລ້ວເນາະ. ຊຶ່ງພູມະເຂືອນີ້ ບ່າວພອນກໍມອງວ່າເໝາະສົມ ພໍ່ແມ່ພີ່ນ້ອງ, ເໝາະສົມ ເພາະວ່າວິວມັນດີ. ຖ້າຍາມໜາວ ບ່າວພອນເຊື່ອວ່າ ໂອ້ ເນາະ ຄອຍລົງໄປທາງຝັ່ງກຳປູເຈຍນີ້ກໍຊິເປັນເມກເນາະ, ເມກສວຍງາມ ພໍ່ແມ່ພີ່ນ້ອງ. ແລ້ວກໍຖ່າຍອິນ ເຊັກອິນໃຫ້ຊາວກຳປູເຈຍເບິ່ງ. ນີ້ຄືແຜ່ນດິນໄທເນາະ, ຊຶ່ງມີທຸງຊາດໄທ ຕັ້ງສະຫງ່າລາສີຢູ່ບົນພູເຂົາ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງ, ຄລິບນີ້ກະ ບ່າວພອນກະມາອັບເດດເນາະ ການສ້າງຖະໜົນຫົນທາງຂອງພູມະເຂືອ. ຄລິບໜ້າກະຊິມາຕິດຕາມສະຖານະການ, ຖ້າບ່າວພອນເຫັນຄລິບທີ່ເພິ່ນເອົາລົງມາໃໝ່ເນາະ ໃຫ້ມາໃຫ້ພີ່ນ້ອງຊາວໄທນີ້ຮັບຊົມຮັບເບິ່ງນຳກັນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວພອນຂໍລາໄປກ່ອນເນາະ, ຂອບພະຄຸນຫຼາຍໆຄັບ.